ມື້ວານນີ້ກໍເຫັນທາງເພິ່ນທຸບໂຕນີ້ເນາະ ທາງແມ່ຮັກນ້ອງໂອກໍໄດ້ໂທໄປຫາທາງບ່າວແອນຢູ່ມື້ວານນີ້ ແຕ່ວ່າບ່າວແອນນະບໍ່ໄດ້ເຂົ້າມາ ເພິ່ນຢ້ານຊ່າງເຮັດແລ້ວກ່ອນຫັ້ນນະ ເພາະວ່າເຮັດປະຕູບໍ່ຖືກດ້ານ ທາງແມ່ເພິ່ນວ່າຢາກເຮັດດ້ານເບື້ອງນັ້ນ ຫຼັງຈາກທີ່ລົດແລ່ນເຂົ້າມາແລ້ວມັນກະໂຄ້ງເຂົ້າເລີຍຫັ້ນນະ. ນີ້ເດ້ ຄືຕອນນີ້ເພິ່ນກະໃສ່ລາງເຫຼັກຮຽບຮ້ອຍເນາະ ກໍຄືບ້ານນ້ອງໂອນີ້ ອັນໃສ່ລາງເຫຼັກເພິ່ນໄດ້ພີ່ນ້ອງເອີຍ ເວລາທີ່ດຶງມັນກໍແລ່ນ ກະຖືວ່າ ໂອ້ ຄ່ອນຂ້າງຈະສະດວກສະບາຍ. ທ່ຽວຊ່ວຍໜ້າໝົດຄືນເລີຍ. ໂອ້ ຕາຍແລ້ວວ່າ ເພາະວ່າເຮົາບໍ່ເຄີຍເຮັດເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງໂອເພິ່ນອີກແລ້ວ ເຊິ່ງມື້ວານນີ້ທາງບ່າວແອນກະບໍ່ໄດ້ເດີນທາງເຂົ້າມາບ້ານນ້ອງໂອເພິ່ນເນາະ ເນື່ອງຈາກວ່ານີ້ແຫຼະ ບ່າວແອນນະໄດ້ເມືອບ້ານເນາະ ໄດ້ເມືອຢ້ຽມເມືອຢາມທັງພໍ່ທັງແມ່ ຮູ້ສຶກວ່າຄິດຮອດຄິດເຖິງເພິ່ນ ກໍເລີຍເມືອຫາທາງເພິ່ນຫັ້ນນະ ກະປະມານ 2 ອາທິດ ບ່າວແອນກະຈະໄດ້ເມືອຢ້ຽມຢາມທາງແມ່ກັບພໍ່ເນາະ ເດືອນໜຶ່ງປະມານສັກສາມເທື່ອນີ້ແຫຼະ ບ່າວແອນເມືອຢ້ຽມຢາມເພິ່ນ ກໍຄືເມືອກະບໍ່ມີຫຍັງເມືອຕ້ອນເມືອຝາກເພິ່ນຫຼາຍດອກພີ່ນ້ອງເອີຍ ກໍມີນົມສອງສາມແພັກ ຜົນລະໄມ້ດຳໂລດຳໃດນີ້ແຫຼະ ເພາະວ່າເຮົາກະບໍ່ມີຄືກັນເນາະ ແຕ່ກະຮູ້ສຶກວ່າຄິດຮອດພວກທ່ານ ກໍເລີຍວ່າເມືອຫາເພິ່ນເນາະ ເຊິ່ງແມ່ນວ່າເຂົ້າມາມື້ນີ້ກໍ ໂອ້ ບ້ານນ້ອງໂອກະ ທາງຊ່າງເພິ່ນກະມາລຸຍງານເລີຍໄດ໋ພີ່ນ້ອງມື້ນີ້ ມື້ວານນີ້ກໍເຫັນທາງເພິ່ນທຸບໂຕນີ້ເນາະ ທາງແມ່ຮັກນ້ອງໂອກະໄດ້ໂທໄປຫາທາງບ່າວແອນຢູ່ມື້ວານນີ້ ແຕ່ວ່າບ່າວແອນນະບໍ່ໄດ້ເຂົ້າມາ ເພິ່ນຢ້ານຊ່າງເຮັດແລ້ວກ່ອນຫັ້ນນະ ເພາະວ່າເຮັດປະຕູບໍ່ຖືກດ້ານ ທາງແມ່ເພິ່ນວ່າຢາກເຮັດດ້ານເບື້ອງນັ້ນ ຫຼັງຈາກທີ່ລົດແລ່ນເຂົ້າມາແລ້ວມັນກະໂຄ້ງເຂົ້າເລີຍຫັ້ນນະ ຊ່ວງກ່ອນໆນະ ຊ່າງເພິ່ນເຮັດດ້ານນີ້ຫັ້ນນະພີ່ນ້ອງ ເພິ່ນກໍເລີຍວ່າຍ້າຍມາທາງນີ້ເນາະ ໃສ່ຫຼັກຮົ້ວຫຼາຍກວ່າ ແລ້ວກໍໃສ່ດ້ານໜ້າສອງຫຼັກ ສະຫຼຸບແລ້ວດ້ານນີ້ກໍໄດ້ຢູ່ສີ່ຫຼັກ ດ້ານໜ້າສອງຫຼັກເນາະ ນີ້ແຫຼະ ກໍຄືຕອນນີ້ເພິ່ນກໍຖືວ່າເທຄານກໍແລ້ວລຽບຮ້ອຍເນາະ ໜ້າຈະເທມື້ວານນີ້ບໍ່ ຫຼືວ່າເທມື້ເຊົ້ານີ້ ໂຕນີ້ກໍຍັງບໍ່ແນ່ໃຈເດີພີ່ນ້ອງເອີຍ. ນີ້ເດ້ ຄືຕອນນີ້ເພິ່ນກະໃສ່ລາງເຫຼັກລຽບຮ້ອຍເນາະ ກໍຄືບ້ານນ້ອງໂອນີ້ ອັນໃສ່ລາງເຫຼັກເພິ່ນໄດ້ພີ່ນ້ອງເອີຍ ເວລາທີ່ດຶງມັນກໍແລ່ນ ກະຖືວ່າ ໂອ້ ຄ່ອນຂ້າງຈະສະດວກສະບາຍ ຖືວ່າໂອເຄເລີຍເນາະ ອັນນີ້ກະຖືວ່າ ແລ້ວກະຖົມດິນ ຫຼືວ່າເທປູນໃສ່ກໍໄດ້ຄືກັນ ເພິ່ນກະໄດ້ເພີ່ມເສົາອີກໄດ໋ທາງນີ້ພີ່ນ້ອງ ນີ້ແຫຼະ ເພີ່ມເສົາອີກເສົາໜຶ່ງເນາະ ກໍສະແດງວ່າເພິ່ນຫາກະເທເສົານີ້ ອັນນີ້ນະ ເອົາ ດຽວກໍໄປເບິ່ງທາງອ້າຍລາວຈອດອັນປະຕູກ່ອນບາດນີ້ ເບິ່ງທາງອ້າຍລາວຈອດປະຕູກ່ອນ. ມາກິນນີ້ກໍເຫັນລາວເປີດຕູ້ຕຶງໆຢູ່ເນາະ ເພາະວ່າບ່າວແອນກັບສຽງເພງນີ້ບໍ່ຄ່ອຍຖືກກັນຫັ້ນນະພີ່ນ້ອງເອີຍ ສະບາຍດີເດີຊ່າງເດີ. ເອົາແລ້ວ ມາມື້ນີ້ເປັນຮູບເປັນຮ່າງແລ້ວເນາະ ມັນເປັນຍາມເມົາບໍ່? ແມ່ນ ຍາມເມົາແລ້ວຖືກກັນຢູ່ ຕ້ອງຕ່ຳກວ່າຈັກສອງຈອກກ່ອນ. ນ້ອງໂອກໍກິນເຂົ້າ ກິນກັບຫຍັງອັນນັ້ນນະ? ສະບາຍດີ ອະໄລ ສະແດງວ່າ ເຂົ້າກັບເອີ້ນ ແລ້ວ ແລ້ວກະມື້ນີ້ໄດ້ໃຊ້ບໍ່ນີ້ອ້າຍ? ຖ້າຝົນບໍ່ຕົກໄດ້ໃຊ້. ກະແລ້ວເບິດລະຕິນີ້? ເອີ ຍັງເກັບລາຍລະອຽດເລັກໆນ້ອຍໆ. ເອີ ຄັກປານຫຍັງເນາະ? ຄັກບໍ່? ຄັກໆໆ ໃສ່ລູກລໍ້ມັນອີກແລ້ວວ່າເນາະ ນີ້ກໍໄດ້. ແມ່ນ. ເອີ ຄັກແລ້ວ ເຮືອນເຮົາຍັງມີແຕ່ໄມ້ໄທບ້ານສາມອັນໜຶ່ງ. ບາດດັງໄດ້ນີ້. ເອີ ດັງກວ່າຫຍັງດີ. ມາເຖິງບາດເຄາະໄດ້ບັດນີ້. ບໍ່ເປັນຫຍັງ ເຄາະດັງຊ່ຳໃດກໍໄດ້ ບໍ່ເປັນຫຍັງໂຕນີ້. ດງວ່າຊ່າງນີ້ ໄມ້ກໍໄດ້ ຈອດກໍໄດ້ເນາະ. ແມ່ນ ໄດ້ເບິດ. ໂອ້ ຄັກແລ້ວຊັ້ນແນວນີ້ ຮັບງານໄດ້ເບິດຊ່ອງເລີຍນີ້. ຕ້ອງການເປັນຫຍັງກໍໄດ້ເບິດ. ບ່າວແອນເຄີຍຈອດປາກນີ້ ນອນບໍ່ໄດ້ເບິດຄືນ. ບໍ່ ເປັນຫຍັງ? ຊ່ຳຂີ້ດິນຊາຍເຂົ້າຕາ. ເອີ ທ່ຽວຊ່ວຍໜ້າເບິດຄືນເລີຍ. ໂອ້ ຕາຍເດີວ່າ ເພາະວ່າເຮົາບໍ່ເຄີຍເຮັດເດ້ພີ່ນ້ອງເອີຍ. ຖືວ່າຈອດດີກວ່າຫວຽດຫຼາຍຢູ່. ຂ້ອຍເຫັນຫວຽດເພິ່ນແຕ້ມເອົາໃນນີ້ໄດ໋. ເພິ່ນເຮັດມາຂາຍແຕ້ມຈຸດນີ້ ຈຸດນີ້ແລ້ວກໍຢ່າໄດ໋. ໂອ້ ເພິ່ນປະຢັດທູບບໍ່ ຫຼືວ່າຈັ່ງໃດ? ເຮັດນຳຫຼັງບໍ່ຈັກ. ບໍ່ ຂ້ອຍເຫັນເຮືອນຫຼານໃສ່ ຊື້ມາໃສ່ ເພິ່ນແຕ້ມເອົາແລ້ວກະ ແຕ້ມແລ້ວກະປະເລີຍ ແຕ້ມແລ້ວກະປະເລີຍເດ້. ໃຫ້ຫຼຸດມັນກໍບໍ່ຫຼຸດດອກ. ແມ່ນ ບໍ່ຫຼຸດ ພໍແຕ່ ນ້ຳມັນເຂົ້າ ນ້ຳມັນເຂົ້າຫັ້ນແຫຼະ ມັນກະເປັນຍ້ອຍລົງໄດ໋. ນ້ຳເຂົ້າ. ມາຖືກຮອບຈັງຫວະເພິ່ນເຄາະແລ້ວ ມັນຈະຄ້າຍເພງຕິງໆ ຕິງໆ ນີ້ນີ້. ລຸ້ນເປັນແສງໄຟເພິ່ນເອົາຈອດນະ ຄືວ່າງາມ ຫຍັງເພິ່ນຂີດຈາດນະ ເຂົາເອີ້ນວ່າອີ່ຫຍັງຕົວນະ? ເຊື້ອມາກອນບໍ່? ບໍ່ຮູ້ຈັກ ເຫັນໃນຕິກຕັອກດອກ. ເພິ່ນຈະຄືວ່າຖູເອົາຊື່ໄປຊີ້ແຫຼະເດ້. ຖູຈາດຕິດປັບໂລດ ຖູຈາດຕິດປັບໂລດຫັ້ນນະ. ແຕ່ຈິງໆແລ້ວມັນກໍບໍ່ງ່າຍຄືກັນ. ບໍ່ງ່າຍບໍ່? ແມ່ນ. ເຮັດບໍ່ເຮັດຄືງ່າຍແທ້. ບາງຄົນເພິ່ນກໍຈອດອົກຊີເນາະ ຖ້າໄປຫຼິ້ນຈອດອົກຊີເນາະ. ຄັກກູຕົວນັ້ນ. ບໍ່ງ່າຍຄືກັນ ອັນໃດ ແຕ່ລະບາດເປັດ ແຕ່ວ່າມັນຄືຊິບໍ່ຕິດຕິ ທູບມັນຄືບໍ່ຕິດຊີ້ບໍ່ ຫຼືວ່າຈັ່ງໃດ? ມັນເປັນງານລະອຽດເດ້. ຄັນຕັດບໍ່ເຈັບ ເຊື່ອມບໍ່ໄດ້ຄືກັນ. ມັນເອົາແສງຈູດເອົາບໍ່ເນາະຕົວນະ? ພົ່ນໃສ່ໄດ້. ພົ່ນບໍ່? ແມ່ນ. ພົ່ນກໍໄດ້ຫົວແລງຫັ້ນນະ. ພົ່ນເນາະ. ຄິດວ່າມັນເອົາແສງຈູດ ມັນເປື່ອຍໃສ່ກັນ. ມັນກໍມີລວດຄືກັນ ລວດນ້ອຍໆຂ້າງໃນພຸ້ນ. ເຮົາກົດເອົາດີໆມັນເນາະ. ແມ່ນ. ມັນພົ່ນໃສ່ ແບບຈູດ ຈູດ. ນີ້ເດ້ ນ້ອງໂອກໍຮູ້ຈັກອີກ ເພາະວ່າເຮົາບໍ່ເຄີຍເຫັນນະ ເຫັນແຕ່ເພິ່ນຈອດໃນຄລິບດອກ ບໍ່ເຄີຍເຫັນຕົວຈິງ. ຄັນໂຕນີ້ຫັ້ນນະ ເຄີຍເຫັນເພິ່ນຈອດຢູ່. ຕົວເລັກນີ້ໃຫຍ່ໜ້ອຍດຽວ. ນີ້ເດ້ ເລັກກັນ. ຮູ້ຈັກອີກນ້ອງໂອນີ້ ໂອ້ ຄັກອີ່ຫຼີບາດນີ້. ເຮືອນເຮົາເຈົ້າຂ້ອຍນີ້ ເພິ່ນຈະໄດ້ເຊັ່ນບໍ່ແມ່ນງ່າຍໆເດ້ນີ້. ແມ່ນ. ເດ້ ຮອດຈັງຫວະທາງອ້າຍລາວຈອດອີກເລີຍ ວ່າເຫັນກະຊິຫຍັບໜີ. ເພາະວ່າແສງມັນນີ້ແນມບໍ່ໄດ້ ເຈັບຕາ. ເບິ່ງເດີພີ່ນ້ອງ ບາດນີ້ທາງເພິ່ນຊິຈອດ ເຮົາກະຊິແນມໄປທາງອື່ນບາດນີ້. ກະຊິໃຫ້ເບິ່ງທາງອ້າຍລາວຈອດ. ໂອ້ ແພ້ສາຍຕາມາບໆ ຄືຫຍັງນີ້. ວ່ານີ້ເຫັນຄົນນ້ອງແຕມາຮັບຈອບນີ້ບໍ່ ນ້ອງໂອ? ຈັກຕື້ນະຈ້າງເພິ່ນນະ? ວ່າລາວເປັນຄົນຈ້າງ. ຮັບຈອບ ງາມເດ້ ສ້າງເຮັດບໍ່ໄດ້ເດີ. ເພິ່ນຖົມນີ້ເນາະ. ໂຕເພິ່ນນະ ສ້າງເຮັດບໍ່ໄດ້ສຳລັບ. ໂອ້ ໃຜເຮັດອັນນີ້ນະ? ນ້ອງໂອບໍ່ເຮັດອັນນີ້ນະ? ໂອ້ ສ້າງຍັງອາຍເພິ່ນວ່າ. ໂອ້ ສ້າງເຮັດບໍ່ໄດ້ແບບນີ້ ສ້າງວ່າ ສ້າງອາຍໄປເລີຍ. ຕູ້ກັບເຂົ້າ ມູນລະຄ່າເທົ່າໃດເນາະນີ້ເນາະ? ຫຼາຍຕື້ເຕີບບໍ່? ໂອ້ ພໍໄດ້ຕັ້ງຢູ່ຊະ. ບ່ອນເຮັດກັບເຂົ້າ ບ່ອນໄວ້ຫັ້ນໄວ້ນີ້. ຂ້ອຍເຄີຍໄດ໋ ພໍ່ເຖົ້າຂ້ອຍຈອດແລ້ວ ຂ້ອຍຍ້າຍຊາຍດິນ ມັນແລ່ນຜ່ານກະໂຕຂ້ອຍ ປຸບ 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 ປຸບໂລດ. ທາງໜຶ່ງຈອດ ແລະ ທາງໜຶ່ງເປັນຄົນຍ້າຍອັນນີ້. ເອີ ເຮັດໃຫ້ມັນດູດກໍໄດ້ ບໍ່ເຮັດໃຫ້ມັນດູດກໍໄດ້ ຢູ່ທີ່ເຮົາ ຢູ່ທີ່ຄົນເຊື່ອມດອກ. ເອີ ຈັບໃຫ້ມັນດູດເຈົ້າກໍໄດ້ ໃຫ້ມັນດູດກໍໄດ້ ດູດວືດ ວືດ ວືດ ວືດ. ບໍ່ເຮັດໃຫ້ມັນດູດກໍໄດ້ຄືກັນ. ເຮັດແນວໃດ? ແຕ່ຄັນມັນໄໝ້ ມັນບໍ່ດູດໄຟນະ. ເອີ ຈີ່ໃສ່ ພໍມັນໄໝ້ແລ້ວມັນດູດ. ເອີ ກໍບໍ່ຮູ້ວ່າແນວໃດ ລາວບອກໃຫ້ຍ້າຍ ລາວວ່າ ຂ້ອຍພັດຍ້າຍໃຫ້ດູດ ຕື່ນໃນກະໂຕ ເອົາແຫຼະ ຖິ້ມປຶ້ງໂລດ. ສຽບໄວ້ມັນຄ້າງ ມັນໄໝ້ນະ. ເອີ ໄຟມັນກໍໂລດແລ່ນ ກະດູດຕົວະ. ເອີ ເຮັດໃຫ້ໄຟດູດຄົນກໍໄດ້ ເປັນຫຍັງ. ລາວບອກໃຫ້ຍ້າຍໂຕນີ້ແຫຼະນີ້ ນີ້ ຍ້າຍໂຕນີ້ແຫຼະນີ້ ເອົາໄປໜີບບ່ອນອື່ນເດີ ລາວວ່າ. ຊ່ອຍກັນ ຜູ້ໃດມັກໃສ່ແດ່ ໃຫ້ຈັບເລັກ ໃຫ້ມັນດູດໂລດໄດ້ ລອງເບິ່ງວ່າ. ເອີ ຈີ່ໃສ່ໄຟບໍ່ໄໝ້ ໄຟມັນກໍແລ່ນເດ້. ດູດປັບເລີຍເນາະ. ແມ່ນ ຖ້າມັນໄໝ້ມັນກໍບໍ່ດູດ. ແຕ່ໄຟມັນລ່ວງໄປເລີຍ ມັນບໍ່ໄໝ້ເດ້ຊະ. ໃສ່ເສື້ອແມ່ນ້ອງໂອ ໃສ່ບໍ່ໄດ້ ຮ້ອນໃນ. ໂອ້ ຈອດແລ້ວເກຍອອກອີກບໍ່ບາດນີ້? ອໍ ເຮັດຄັກອີ່ຫຼີຊະນີ້. ແບບວ່າຂີ່ມັນຕິດກໍບໍ່ໃຫ້ຕິດເລີຍ. ເອົາໄປຕາມໜ້າທີ່ເຈົ້າຂອງ. ເອີ ທາສີອີກບໍ່ຈັກນີ້ຈັກໜ່ອຍນີ້. ແມ່ນແທ້. ທາສີອີກ. ບໍ່ຕ້ອງພັດທະນາຕົວເອງກໍໄດ້ ແຄ່ຮັກສາສ່ຳຕົວເອງເຮັດໄດ້ກໍພໍ. ບໍ່ໃຫ້ມັນຫຼຸດ ມັນຫຼຸດແລ້ວບໍ່ໄດ້ ເພີ່ມກໍບໍ່ໄດ້. ເອົາສ່ຳເຮົາເຄີຍເຮັດໄດ້ ພໍດຽວ ເພື່ອວ່າຮັກສາຕຳແໜ່ງ. ເພິ່ນຊິເກຍຂີ້ມັນອອກບາດນີ້ ໄຟບໍ່ເທິງອີກບໍ່? ເທິງ. ບໍ່ໄດ້ແລ້ວກັບນ້ຳນີ້ເນາະ. ຮະ? ບໍ່ໄດ້ແລ້ວກັບນ້ຳນີ້ເນາະ. ມາໃສ່ເບິ່ງ ແລ້ວກໍໃສ່ບໍ່? ເອີ. ກໍຖືວ່າເພິ່ນເລີ່ມເກ່ຍນີ້ອອກເນາະ ເກ່ຍຂີ້ທູບນີ້ແຫຼະ. ຫຼັງຈາກທີ່ເພິ່ນເກ່ຍແລ້ວ ເພິ່ນກໍຈະໄລ່ເກັບສີ ເກັບສີ. ທາງອ້າຍລາວວ່າໜ້າຈະໄດ້ໃຊ້ຢູ່ມື້ນີ້ ຝົນບໍ່ຕົກ. ຖ້າຝົນບໍ່ຕົກ ຝົນຕົກນີ້ກໍອັນຕະລາຍເດ້ເນາະ. ແມ່ນ ຈອດບໍ່ໄດ້ເດ້ນີ້. ມັນຢາກແລ່ນລ່ວງໂລດໃດ໋ ຄັນຝົນຕົກ. ໂອ້ຍ ຖົງຢາງລູກລໍ້ນີ້ໄປໃສໂອ້ຍ? ຖົງຢາງລູກລໍ້ນີ້ນະ ຮະ? ໃຜເອົາໄປວະ? ກໍບໍ່ມີຕີນນີ້ ມັນໃຊ້ບໍ່ໄດ້ເດ້ນີ້ເນາະ. ໂອ້ ຂະໜາດປະຕູຍັງມີຕີນໄດ໋ພີ່ນ້ອງເອີຍ. ບໍ່ໄດ້ວ່າແຕ່ຄົນ. ບໍ່ໜ້າເກັບໄປໄດ້ ເພາະຂອງຂ້ອຍເຮັດວຽກເດ້. ມັນຕ້ອງມີສອງອັນເນາະ. ບໍ່ ຂອງຂ້ອຍເຮັດງານນະ ບໍ່ຕ້ອງເກັບໄປ ຂ້ອຍຫ້ອຍ ລູກລໍ້ອັນນັ້ນນະເນາະ. ຖ້າມັນເສຍແລ້ວຂ້ອຍຮັບຜິດຊອບເອງ ຄືບໍ່ຕ້ອງເກັບໄດ໋. ແລ້ວຂ້ອຍຢາກເຮັດແຫຼະ ຖ້າຄົນເກັບບໍ່ຢູ່ເດ້ ຂ້ອຍເສຍເວລາໄດ໋. ແມ່ນໆ ໃຜຫາມາແມ່ນ້ອງໂອ ຫາເບິ່ງດູ. ບໍ່ແມ່ນເອີຍ ຫາມາໃຫ້ທາງອ້າຍແລ້ວໄດ້ແມ່ ອ້າຍລະໃຊ້ເດ້ນີ້. ເມື່ອວານຂ້ອຍຫ້ອຍຢູ່ນີ້ ເມື່ອວານນີ້. ນີ້ບໍ່? ນີ້ບໍ່ ຫຼືວ່າຈັ່ງໃດ? ກໍບໍ່ໄດ້ຄົ້ນເນາະ ກະຕາເພິ່ນ ມັນຄົ້ນແລ້ວມັນຄືຫາຂອງຢູ່ຂອງກິນ ເກັບແລ້ວເປັນເຂົ້າປາອາຫານແຫ້ງແລ້ວເກັບໄວ້ ແຕ່ລະເປັນຂອງຕອນມາເຮັດວຽກແລ້ວບໍ່ເກັບກໍຢ່າ ຄັນຂ້ອຍຍາມເສຍຂ້ອຍເກັບເອງ. ຖ້າວ່າຖ້າໂອແລ້ວເກັບບໍ່ເປັນຫຍັງ. ແຕ່ຄົນອື່ນມາເກັບນີ້ຂ້ອຍຮ້າຍຫົວໄດ້ບັດນີ້. ເມື່ອວານຫ້ອຍມັນຢູ່ກັບກະປ໋ອງສີດອກ ຂາດຕີນບັດນີ້ເນາະ. ເສົາຮົ້ວຂາດຕີນ ບໍ່ແມ່ນໃນຖົງດຳນະບໍ່? ບໍ່ ຖົງເຄື່ອງຂ້ອຍ. ຖາມດູ ນ້ອງເຂີຍຈະເກັບໄວ້ບໍ່? ຄົນງານຂ້ອຍເຂົາບໍ່ເກັບດອກ ຫ້ອຍໄວ້ໃຫ້ເຂົາຊິເອົາ. ລອງເກັບບ່ອນຖົງຢາງໃຫ້ນີ້ນະ. ຖົງສະເປ ມີສະເປລູກລໍ້ໃດ໋. ເອີ ອ້າວ. ຄືເອົາມຽນນັ້ນນະ ຂ້ອຍໃສ່ວຽກຢູ່. ເອົ້າ ພີ່ນ້ອງເອີຍ ຖືວ່າຄັກອີ່ຫຼີຕາຂ່າຍເພິ່ນນີ້ ຄັກໆໆໆ. ບໍ່ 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 ຄັກອີ່ຫຼີ ໄກ່ແບບວ່າບໍ່ສາມາດເຂົ້າໄດ້ພີ່ນ້ອງເອີຍ ໄກ່ໂຕໃຫຍ່. ຖ້າວ່າໄກ່ນ້ອຍໆ ຊ່ຳໃດຊ່ຳໜຶ່ງມັນກໍລອດໄດ້ຢູ່ ແຕ່ວ່າໄກ່ໃຫຍ່ມັນເຂົ້າບໍ່ໄດ້. ຖືວ່າຄັກອີ່ຫຼີບາດນີ້ ປາດໂທ້ ຄັກໆໆໆ ຄັກຫຼາຍ ພີ່ນ້ອງເອີຍ ຄັກແຮງອີ່ຫຼີ. ແບບວ່າເຮົາໄປດັດໃຫ້ມັນແຫຼບເນາະ. ແມ່ນ ແມ່ນແລ້ວນະ ເຂົາວ່າໃຫ້ເບິ່ງຄົນ ໃຫ້ເບິ່ງທີ່ຂ້າງໃນ ເຂົາວ່າ ແມ່ນ ຢ່າດູທີ່ພາຍນອກ. ຖ້າມືໄວຕີນໄວ ເຮົາກໍບໍ່ໄປນຳດອກຄົນ. ຄິງລໍ້ພີ່ນ້ອງເອີຍ ລໍ້ຄູ່. ໂຕໃດຄັກກວ່າກັນ ລໍ້ຄູ່ກັບລໍ້ອັນດຽວ? ລໍ້ຄູ່ແລ້ວຄັກກວ່າ. ຄັກກວ່າບໍ່? ໂອ້ຍ ມັນກໍຊິຝືດກວ່າລໍ້ດຽວຢູ່ດອກ. ຕິດລັອກຢ່າງດີເນາະ ລໍ້ຕົວນີ້ເນາະ ປົກກະຕິມັນຊິເປັນນັອດເດ້. ເພິ່ນຍູ້ກິບເອົາເນາະ. ໜ້າຊິດີຢູ່ຊະ. ມີບີບໍ່ໃນ ຫຼືບໍ່ໄດ້ມີ? ເມືອລູກປືນໝົດແລ້ວ. ເອົາ ພີ່ນ້ອງ ປະມານນີ້ແຫຼະ. ສຳລັບຄລິບນີ້ກໍໄດ້ມີແຕ່ວ່າໃຫ້ອ້າຍລາວບັນເລງເພງຕໍ່ບາດນີ້. ຂັດຈັງຫວະເພິ່ນໄດ້ 20 ນາທີເລີຍ. ນັ້ນເດ້ ເພິ່ນຢາກໄດ້ກິນເບຍແລ້ວເດ້ ພີ່ນ້ອງເອີຍ. ເອົາ ປະມານນີ້ຊະ ພີ່ນ້ອງເອີຍ. ຂໍໂຕຈົບຄລິບກ່ອນ ໄປພໍ້ກັນຄລິບໜ້າ ຄລິບໃນ.